ຖະແຫຼງຂ່າວພິທີສະເຫຼີມສະຫຼອງເນື່ອງໃນວັນມາດຕະຖານໂລກ 14 ຕຸລາ 2025. ໃນວັນທີ 14 ຕຸລານີ້ ແມ່ນວັນມາດຕະຖານໂລກ ທີ່ໄດ້ໝູນວຽນມາບັນຈົບຄົບຮອບ 78 ປີ. ໃນປີ 2025 ນີ້ ສປປ ລາວ ໃນນາມເປັນສະມາຊິກເຄິ່ງສົມບູນຂອງອົງການມາດຕະຖານສາກົນ ພ້ອມດ້ວຍບັນດາປະເທດທົ່ວໂລກ ພ້ອມກັນສະເຫຼີມສະຫຼອງວັນມາດຕະຖານໂລກໃນວັນທີ 14 ຕຸລາ ພາຍໃຕ້ຄຳຂວັນຂອງປີນີ້ທີ່ວ່າ ມາດຕະຖານພາໃຫ້ເກີດມີການຮ່ວມມື ແລະ ສ້າງການປ່ຽນແປງ. ຊຶ່ງໃນປີນີ້ ຫົວຂໍ້ທີ່ສຳຄັນໄດ້ເນັ້ນໃສ່ເປົ້າໝາຍການພັດທະນາແບບຍືນຍົງຂໍ້ທີ 17 ການຮ່ວມມືເພື່ອບັນລຸເປົ້າໝາຍ. ຊຶ່ງຫົວຂໍ້ດັ່ງກ່າວເປັນສິ່ງເຕືອນໃຈທີ່ສຳຄັນທີ່ຈະເຮັດໃຫ້ຄວາມກ້າວໜ້າເປັນໄປໄດ້ນັ້ນ ແມ່ນການຮ່ວມມື. ມາດຕະຖານສາກົນແມ່ນເປັນຫົວໃຈສຳຄັນຂອງການຮ່ວມມືໃນລະດັບໂລກ, ຊຶ່ງຮັບປະກັນການນຳໃຊ້ຮ່ວມກັນບົນພື້ນຖານຄວາມເປັນເອກະພາບ ແລະ ການຮ່ວມມືຂອງຫຼາຍພາກສ່ວນ ເພື່ອຂັບເຄື່ອນການພັດທະນາແບບຍືນຍົງ. ໃນວັນທີ 17 ຕຸລາ 2025, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວກ່ຽວກັບວັນດັ່ງກ່າວ ໃຫ້ຮູ້ວ່າ ຈຸດປະສົງຂອງການສະເຫຼີມສະຫຼອງວັນມາດຕະຖານໂລກ ແມ່ນເພື່ອສ້າງໄດ້ຈິດສຳນຶກ ແລະ ຄວາມຮັບຮູ້ໃຫ້ແກ່ທຸກຄົນໃນສັງຄົມ, ເປັນຕົ້ນແມ່ນຜູ້ສ້າງລະບຽບການ ແລະ ຄຸ້ມຄອງມາດຕະຖານ, ຜູ້ປະກອບການລົງທຶນ, ນັກທຸລະກິດ, ຜູ້ຜະລິດ, ຜູ້ຄ້າຂາຍ ແລະ ຜູ້ຊົມໃຊ້ທັງໝົດ ໄດ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບບົດບາດ ແລະ ຄວາມສຳຄັນຂອງວຽກງານມາດຕະຖານຕໍ່ການພັດທະນາເສດຖະກິດສັງຄົມໃນລະດັບຊາດ, ພາກພື້ນ ແລະ ສາກົນ. ພ້ອມກັນນັ້ນກໍເພື່ອພັດທະນາວຽກງານມາດຕະຖານ ໃຫ້ຊຸກຍູ້ສົ່ງເສີມການຄ້າ, ການຜະລິດອຸດສາຫະກຳ, ລວມທັງການນຳໃຊ້ ແລະ ການຖ່າຍທອດເຕັກໂນໂລຊີທີ່ທັນສະໄໝ ແລະ ລ້ຳໜ້າຂອງໂລກໃນແຕ່ລະໄລຍະ ໃຫ້ກາຍເປັນການພັດທະນາແບບຍືນຍົງຢ່າງແທ້ຈິງ. ນອກນັ້ນ, ການຢັ້ງຢືນການຮັບຮອງເອົາມາດຕະຖານ, ລະບົບການກວດສອບ, ການຢັ້ງຢືນຄຸນນະພາບຂອງຜະລິດຕະພັນ ແລະ ສິນຄ້າ ຍິ່ງຈະຊ່ວຍຍົກສູງສະມັດຕະພາບຂອງການຜະລິດ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ຊົມໃຊ້ ແລະ ສ້າງຄວາມຍຸຕິທຳໃຫ້ແກ່ສັງຄົມ. ເພື່ອເປັນຂໍ້ມູນໃຫ້ແກ່ບັນດາທ່ານ, ອົງການມາດຕະຖານສາກົນໄດ້ສ້າງຂຶ້ນໃນປີ 1947. ໃນປັດຈຸບັນມີບັນດາສະມາຊິກທັງໝົດ 174 ປະເທດ, ມີຫ້ອງການສຳນັກງານໃຫຍ່ຂອງກອງເລຂາຕັ້ງຢູ່ເມືອງເຈນີວາ ປະເທດສະວິດເຊີແລນ, ມີໜ້າທີ່ໃນການສ້າງ ແລະ ຄຸ້ມຄອງມາດຕະຖານສາກົນໃນການພັດທະນາ ແລະ ຈັດພິມເຜີຍແຜ່ມາດຕະຖານສາກົນ, ເຊິ່ງມີມາດຕະຖານຫຼາຍກວ່າ 25,176 ມາດຕະຖານ. ແນໃສ່ເພື່ອຊຸກຍູ້ສົ່ງເສີມການຈັດຕັ້ງປະຕິບັດມາດຕະຖານສາກົນໃຫ້ແກ່ບັນດາຜູ້ປະກອບການຕ່າງໆ ແລະ ການນຳໃຊ້ມາດຕະຖານສາກົນດັ່ງກ່າວໃຫ້ສອດຄ່ອງຕາມລະບຽບການຂອງອົງການການຄ້າໂລກ. ສປປ ລາວ ໄດ້ລົງນາມເຂົ້າເປັນສະມາຊິກຜູ້ສັງເກດການຂອງອົງການມາດຕະຖານສາກົນ ເລີ່ມແຕ່ເດືອນມັງກອນປີ 2007 ແລະ ໄດ້ເລື່ອນເຂົ້າເປັນສະມາຊິກເຄິ່ງສົມບູນ ຫຼື Correspondent Member ໃນຕົ້ນປີ 2017 ເປັນຕົ້ນມາ, ພ້ອມທັງມີການເຄື່ອນໄຫວ ແລະ ຮ່ວມກິດຈະກຳຕ່າງໆ, ໂດຍສະເພາະການສະເຫຼີມສະຫຼອງວັນມາດຕະຖານໂລກໃນທຸກໆປີ ຄືວັນທີ 14 ຕຸລາ ທີ່ອົງການດັ່ງກ່າວໄດ້ກຳນົດເປັນວັນມາດຕະຖານໂລກ ແລະ ໃນປີນີ້ກໍແມ່ນຄົບຮອບ 78 ປີ ແລ້ວກໍເປັນປີທີ 18 ທີ່ ສປປ ລາວ ໄດ້ເຂົ້າເປັນສະມາຊິກຂອງອົງການດັ່ງກ່າວ. ປັດຈຸບັນວຽກງານມາດຕະຖານຂອງ ສປປ ລາວ ໄດ້ຮັບການເຄື່ອນໄຫວຢ່າງຕັ້ງໜ້າ ພາຍໃຕ້ການມອບໝາຍໜ້າທີ່ ແລະ ຄວາມຮັບຜິດຊອບໃຫ້ແກ່ກົມມາດຕະຖານ ແລະ ວັດແທກ ທີ່ຂຶ້ນກັບກະຊວງອຸດສາຫະກຳ ແລະ ການຄ້າພວກເຮົາ, ເຊິ່ງພາຍໃຕ້ຄວາມຮັບຜິດຊອບດັ່ງກ່າວ ໃນຊຸມປີຜ່ານມາ ສາມາດສ້າງໄດ້ບັນດານິຕິກຳໃນການຄຸ້ມຄອງ, ພັດທະນາ ແລະ ບໍລິການວຽກງານມາດຕະຖານ ກໍຄືການສ້າງກົດໝາຍ, ດຳລັດ, ບັນດານິຕິກຳລົງກົດໝາຍ ແລະ ບັນດາມາດຕະຖານແຫ່ງຊາດ ສຳລັບຜະລິດຕະພັນໃນຂົງເຂດຕ່າງໆ ເພື່ອໃຫ້ສອດຄ່ອງກັບລະບຽບການຂອງອົງການການຄ້າໂລກ. ອັນທີ່ພົ້ນເດັ່ນແມ່ນໄດ້ຮັບຮອງເອົາມາດຕະຖານສາກົນ ISO ແລະ IEC ມາເປັນມາດຕະຖານແຫ່ງຊາດໄດ້ຈຳນວນ 574 ມາດຕະຖານ ແລະ ມາດຕະຖານທີ່ສ້າງເອງໄດ້ຈຳນວນ 50 ມາດຕະຖານ, ຊຶ່ງກໍກາຍເປັນມາດຕະຖານແຫ່ງຊາດທີ່ໄດ້ປະກາດໃຊ້ຢ່າງເປັນທາງການລວມທັງໝົດ 624 ມາດຕະຖານ. ໃນນັ້ນ 119 ມາດຕະຖານແມ່ນເປັນມາດຕະຖານແບບບັງຄັບໃນຂົງເຂດໄຟຟ້າ, ເອເລັກໂທຣນິກ, ຂົງເຂດວັດສະດຸກໍ່ສ້າງ ແລະ ຂົງເຂດນ້ຳມັນເຊື້ອໄຟ ແລະ ອາຍແກັສ. ໃນໂອກາດແຫ່ງການສະເຫຼີມສະຫຼອງວັນມາດຕະຖານໂລກທີ່ມີຄວາມໝາຍຄວາມສຳຄັນຄົບຮອບ 78 ປີ, ກະຊວງອຸດສາຫະກຳ ແລະ ການຄ້າ ຂໍຖືໂອກາດນີ້ຮຽກຮ້ອງມາຍັງບັນດາທ່ານ ພໍ່ແມ່ປະຊາຊົນໃນທົ່ວສັງຄົມ ໃຫ້ຮັບຮູ້ ແລະ ເຫັນໄດ້ຄວາມສຳຄັນຂອງວຽກງານມາດຕະຖານ ເຊິ່ງຕິດພັນເຂົ້າໃນທຸກໆຂົງເຂດວຽກງານ ແລະ ຂະແໜງການ, ບໍ່ວ່າຈະເປັນພາກລັດ ກໍຄືພາກເອກະຊົນ, ເພື່ອຫັນການຜະລິດ ແລະ ການບໍລິການເຂົ້າສູ່ລວງເລິກ, ຍົກສູງສະມັດຕະພາບຂອງການຜະລິດ ແລະ ຄຸນນະພາບຂອງຜະລິດຕະພັນ, ພ້ອມກັນຫັນໄປສູ່ທັນສະໄໝເທື່ອລະກ້າວ.